ວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ຈັດພິທີປາຖະກະຖາວັນລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 34 ປີ ເຜີຍແຜ່ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປັບປຸງປີ 2025 ແລະ ວັນຊາດສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ຕຸລາ 2025 ຢູ່ທີ່ວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ໂດຍການເປັນປະທານຂອງທ່ານພັນເອກ ປະລິນຍາເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ພ້ອມຄະນະ, ມີຫົວໜ້າຫ້ອງ ຮອງຫ້ອງ ສອງຄະນະວິຊາ, ຫົວໜ້າພະແນກ ຮອງພະແນກ, ພະນັກງານ ຄູອາຈານ ຕະຫຼອດຮອດນັກສຶກສາເຂົ້າຮ່ວມ. ທ່ານພັນເອກ ປະລິນຍາເອກ ວິໄລພອນ ສຸລິວົງ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງລັດຖະທຳມະນູນ ແລະ ຄວາມເປັນມາຂອງວັນລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືການສ້າງ ແລະ ປັບປຸງລັດຖະທຳມະນູນ ນັບແຕ່ການສ້າງລັດຖະທຳມະນູນສະບັບທຳອິດ ໂດຍໄດ້ເລີ່ມສ້າງມາແຕ່ປີ 1989 ຜ່ານການຄົ້ນຄວ້າ ແລະ ສ້າງໃນໄລຍະ 3 ປີ ກໍໄດ້ຖືກຮັບຮອງເອົາກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນສູງສຸດຊຸດທີ 2 ໃນວາລະປະຊຸມວັນທີ 14 ສິງຫາ ປີ 1991 ແລະ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ອອກລັດຖະດຳລັດປະກາດໃຊ້ສະບັບທີ 55/ປທ ລົງວັນທີ 15 ສິງຫາ ປີ 1991 ຊຶ່ງເປັນຂີດໝາຍປະຫວັດສາດທີ່ສຳຄັນ ໃນການຫັນປ່ຽນຈາກການຄຸ້ມຄອງລັດ ຄຸ້ມຄອງສັງຄົມ ດ້ວຍແນວທາງມະຕິຄຳສັ່ງຂອງລັດເຮົາ ໄປສູ່ການຄຸ້ມຄອງລັດ ຄຸ້ມຄອງສັງຄົມດ້ວຍກົດໝາຍ, ໝາຍວ່າໄດ້ຫັນໄປສູ່ການສ້າງລັດເຮົາ ໃຫ້ກາຍເປັນລັດທີ່ປົກຄອງດ້ວຍກົດໝາຍ. ຜ່ານການຈັດຕັ້ງປະຕິບັດລັດຖະທຳມະນູນສະບັບທຳອິດເປັນເວລາ 12 ປີ ແລະ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຂົ້າສູ່ລວງເລິກ, ກໍໄດ້ມີການປັບປຸງລັດຖະທຳມະນູນໃນປີ 2003 ແລະ ປັບປຸງໃນປີ 2015. ມາຮອດປີ 2025 ກໍໄດ້ມີການປັບປຸງລັດຖະທຳມະນູນເປັນຄັ້ງທີ 3 ເພື່ອຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິ 5/ຄບສພ ລົງວັນທີ 5 ກັນຍາ 2023 ວ່າດ້ວຍສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງ ແລະ ຮອບດ້ານ ໃນການນຳພາຂອງພັກ, ມະຕິ 4/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ພ້ອມນີ້ກໍຍັງໄດ້ໃຫ້ຮູ້ເຖິງການຕີລາຄາການຈັດຕັ້ງປະຕິບັດລັດຖະທຳມະນູນໃນຕະຫຼອດໄລຍະ 34 ປີຜ່ານມາ ໃນດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້. ນອກນີ້ກໍຍັງໄດ້ໃຫ້ຮູ້ເຖິງເນື້ອໃນສຳຄັນຂອງລັດຖະທຳມະນູນສະບັບປັບປຸງປີ 2025 ນຳອີກ. ໃນໂອກາດດຽວ, ທ່ານພັນໂທ ແຈ້ງທະວີ ຮອງຫົວໜ້າວິທະຍາໄລສັນຕິບານປະຊາຊົນເລກ 2 ຍັງໄດ້ຍົກໃຫ້ເຫັນມູນເຊື້ອວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ ຄືວັນທີ 2 ກັນຍາ ປີ 1945 ຫາທີ 2 ກັນຍາ ປີ 2025 ຊຶ່ງໄດ້ຍົກໃຫ້ເຫັນເຖິງການຕໍ່ສູ້ຕ້ານພວກລ່າເມືອງຂຶ້ນທີ່ເຂົ້າມາຮຸກຮານຫວຽດນາມ, ເຮັດໃຫ້ປະຊາຊົນຫວຽດນາມບໍ່ສາມາດອົດທົນຕໍ່ການກົດຂີ່ຂູດຮີດອັນແສນທໍລະມານ, ຈຶ່ງໄດ້ລຸກຂຶ້ນຕໍ່ສູ້ຢ່າງເນືອງນິດລຽນຕິດ ເພື່ອຕໍ່ສູ້ຍາດເອົາເອກະລາດ. ພັກຄອມມູນິດຫວຽດນາມ ຈຶ່ງໄດ້ຮັບການສ້າງຕັ້ງຂຶ້ນ, ຊຶ່ງເປັນບາດລ້ຽວອັນໃຫຍ່ໃນປະຫວັດສາດຂອງການປະຕິວັດຫວຽດນາມ. ນັບຈາກນັ້ນມາ, ຂະບວນການວິວັດແຫ່ງການຕໍ່ສູ້ປົດປ່ອຍຊາດ, ຍາດເອົາອຳນາດການປົກຄອງ, ທ້ອນໂຮມປະເທດຊາດເປັນເອກະພາບ, ນຳເອົາປະເທດຊາດກ້າວສູ່ສັງກາດແຫ່ງຄວາມເປັນເອກະລາດ, ປະກາດສ້າງຕັ້ງສາທາລະນະລັດປະຊາທິປະໄຕຫວຽດນາມ ແລະ ສືບຕໍ່ພາລະກິດຕໍ່ສູ້ປົດປ່ອຍພາກໃຕ້ ເພື່ອທ້ອນໂຮມປະເທດຊາດ ແລະ ສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມຂຶ້ນ. ຜົນງານດັ່ງກ່າວແມ່ນຍ້ອນພັກນຳພາອັນສະຫຼາດສ່ອງໃສຂອງທ່ານປະທານໂຮຈິມິນ ເປັນຜູ້ນຳພາໄດ້ຮັບໄຊຊະນະຕະຫຼອດມາ. ຈຸດປະສົງໃນການຈັດພິທີປາຖະກະຖາໃນຄັ້ງນີ້ ກໍເພື່ອແນໃສ່ໃຫ້ຄະນະພັກຄະນະບັນຊາແຕ່ລະຂັ້ນພາຍໃນວິທະຍາໄລ ຮັບຮູ້ ແລະ ເຂົ້າໃຈຄວາມໝາຍຄວາມສຳຄັນຕ່າງໆ ເພື່ອນຳໄປຈັດຕັ້ງປະຕິບັດເຂົ້າສູ່ວຽກງານທີ່ຕົນຮັບຜິດຊອບໃຫ້ປາກົດຜົນເປັນຈິງ.